ຫ້ນາງນອນຕ່ຳໆນະ ກາງມຸ້ງນ້ອງຢູ່ຫັ້ນ ເພາະວ່າອູ່ມັນມີມຸ້ງຢູ່. ປີ້ງຫ່ອນພຸ້ນ ມາ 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 ຕັນແບບນີ້ ມາກິນແລ້ວບໍ່? ອັນນີ້ເລີຍ ເລີຍໄດ້. ໂອ້ ໝານປາກຂະໜາດເນາະ ມາໃນນີ້ ຈະໄດ້ກິນແລ້ວບໍ່? ເອົາເລີຍ ເລີຍ. ໂອ້ ຕາມໄປ ຕາມໄປ. ສະບາຍດີຕອນແລງທຸກຄົນ ພາເມຍໄປຫານັ່ງດັກ ຊິໄປດັກໝາກແຮນທຸກຄົນ ເຫັນໜູຫວາຍກິນຢູ່ ໝາກແຮນນະ ດຽວພາເມຍໄປດັກຫັ້ນກ່ອນ ບາງທີອາດຊິຮ້ອນເຂົ້າມາກໍມີນະ ແຕ່ເກົ່າຫ້ວຍຊັນນີ້ຮ້ອນຫຼາຍເດ້ທຸກຄົນ ຄັນວ່າມາກໍມາແຕ່ຫົວຄ່ຳນະທຸກຄົນ ເພາະວ່າຊ່ວງນີ້ເດືອນມັນຂຶ້ນໄວນະ ຖ້າມັນເຂົ້າ ມັນເຂົ້າທົ່ວຄ່ຳໂລດ. ທີແລກວ່າຊິພາກັນຍ້າຍລົງໄປຢູ່ພຸ້ນ ບໍ່ໄດ້ລົງພຸ້ນນະ ບໍ່ໄດ້ເມືອຊ້ຳ ຢູ່ນີ້ແຫຼະ ລົງໄປພຸ້ນກະພໍດີຍາກເຄື່ອງຂອງອາລຸງຕຸງນັງນະ ເພື່ອຊິຂົນເມືອອີກ ກໍເລີຍຢູ່ນີ້ແຫຼະ ໝານບໍ່ໝານກະຢູ່ນີ້ ມື້ອື່ນເຊົ້າຈັ່ງຍ້າຍທັບ ແລ້ວກະເມືອບ່ອນເລີຍ ແລ້ວກະເມືອບ້ານເລີຍນະ. ໄປ ພາເມຍໄປຫານັ່ງດັກກ່ອນທຸກຄົນ. ບໍ່ໄດ້ຫວັງອີ່ຫຍັງດອກ ດັກໄປພໍມັນຄືຊື່ໆແຫຼະ ດັກລົມໆແລ້ງໆນະ ເບິ່ງຊົງ. ແຕ່ວ່າອັນນີ້ເຮົາຊິໄປດັກອັນນັ້ນ ໝາກໄຮນະ ໝາກໄຮບ່ອນເຮົາເຂົ້າໄປເບິ່ງມື້ເຊົ້ານີ້ນະທຸກຄົນ ມັນຫຼົ່ນຫຼາຍຢູ່ ພຽງແຕ່ວ່າໄຟລວກມັນຫວ່າງສອງສາມມື້ນີ້ ກໍເລີຍບໍ່ມີຫຍັງເຂົ້ານະ. ມື້ນີ້ບໍ່ແນ່ທຸກຄົນ ເພາະວ່າໄຟມັນເຊົາໄໝ້ໄປຫຼາຍມື້ແລ້ວ ມັນອາດຊິມານະມື້ນີ້. ອັນຫ້ວຍນະ ເວລາມັນລົງມາແມ່ ເພື່ອມັນຊິບືນຂຶ້ນ ຜັກອັນນີ້ ຫ້ວຍນີ້ກໍພໍແຮງນະ ຫັ້ນແຫຼະເຮັດໃຫ້ເຂົາຍິງທັນນະ ເຂົາໄດ້ບາງຢານີ້ ເພາະວ່າມັນຢູ່ໃກ້ໆເດ້ ມັນມາແຕ່ແມ່ນ້ຳ ມັນບໍ່ເຫັນ. ໄປ ໂອ້ຍ ສໍແຕ່ນຳໄຟໄໝ້ນີ້ ມາເອີຍມາ ຂ້ອຍຊິພາເຈົ້າໄປຍິງອຳເບີເບີ. ໂອ້ຍ ສົມພອນປອກ ສົມພອນປາກເຈົ້າໄດ້ແມ. ມາແຕ່ພຸ້ນກໍໄດ້ຈຳເບີແນ່ນອນ. ເອົ້າ ອີ່ຫຍັງກໍເກີດຂຶ້ນໄດ້ເດ້ ຢູ່ໃນປ່າເນາະ ໄປໄດ້ບໍ່ລະບາດນີ້? ໂອ້ ໂອ້ ທຸກຄົນ ລັກສະນະການກິນອັນນີ້ໝິ່ນນະ ນີ້ ກິນໃບອັນນີ້ມີແຕ່ໝິ່ນທຸກຄົນ. ໂອ້ ນີ້ມັນກິນ ຖືວ່າດົນເຕີບນະທຸກຄົນ ເປັນອາທິດແລ້ວນີ້ ມັນຂວດກິນແຖວນີ້. ເອົ້າ ອັນນີ້ຊ່ວງນີ້ມັນເດືອນແຈ້ງຫັ້ນນະທຸກຄົນ ມັນກໍເລີຍບໍ່ມາກິນນະ. ນີ້ ເພາະວ່າຖ້ຳມັນອາດຊິຢູ່ໄກ ມັນເລີຍບໍ່ມາ. ໄປ ແຖວນີ້ແປນມາຖີບ. ໂອ້ ພຸ້ນນະທຸກຄົນ ໝາກໄຮຢູ່ເທິງພຸ້ນ. ນີ້ກໍຕໍ່ໄກ່ມາເຊົ້ານີ້ ມັນແລ່ນມາ. ສຽງຫຍັງ? ຄອກ ຄອກ. ໄກ່ກົວແລ່ນກັນແລ້ວ ມັນຢູ່ໃນນີ້ທຸກຄົນ ແຕ່ມັນຍ່າງບາງຢ່າງໄປພຸ້ນ. ໝາກໄຮໂຕນີ້ ນາຍພານມາເບິ່ງຫຼາຍຄົນເດ້ ນີ້ຫ້ອຍເພິ່ນ ນີ້. ເອົາ ໂຊກໃຜໝານມັນທຸກຄົນ ດຽວໃຫ້ຊາຍເມຍຜູກອູ່ຢູ່ນີ້ ຜູກຕ່ຳໆນີ້ແຫຼະ ສ່ວນເຮົາຊິຂຶ້ນໄປດັກຢູ່ເທິງນະ ຊິຂຶ້ນຕົ້ນໂຕນັ້ນ ເພາະວ່າເຮົາເບິ່ງນີ້ ບັກເບີມາແຕ່ເທິງນະ ເຮົາຊິຂຶ້ນໄປເທິງນະ ໃຫ້ເມຍນັ່ງຢູ່ນີ້ ໃນຕົ້ນມັນນີ້. ເອົາ ຫັ້ນໄກ່ ໄກ່ມາຕຳຈາຍນະ ໄກ່ນີ້ ມາທາງນີ້. ໝາກໄຮນີ້ພຽບທຸກຄົນ ພີ້ ແຕ່ວ່າບໍ່ມີແນວເຂົ້າກິນນະ. ຄັນວ່າມັນເຂົ້າເຫັນແລ້ວແຫຼະ ຫ້ອຍແຖວນີ້ ນີ້ບໍ່ມີນະ. ນີ້ ມີດອິມໆເລີຍ. ເຫັນແຕ່ຂີ້ ເຫັນມັນວ່າຂີ້ແຕ່ເຫິງທຸກຄົນ. ນີ້ ນີ້ ແຕ່ມັນໄປກິນກະປູກິນຫອຍຢູ່ໃສ ມີແຕ່ຂີ້ດິນນະ. ຮະ ອາດມາແລງກໍໄດ້ທຸກຄົນ. ຄືນຕົ້ນຕົວນີ້ທຸກຄົນ ນີ້ ເພາະວ່າບໍລິເວນນີ້ ຖ້າເກີດມັນມາ ເຮົາຍິງໄດ້ເບິດນະ. ນີ້ ເຮົາອາໄສມັນມາແຕ່ທາງເທິງຫັ້ນແຫຼະທຸກຄົນ ຈຶ່ງຈະໄດ້ຍິງມັນນະ ເພາະວ່າທາງລຸ່ມນີ້ເຮົາໃຫ້ເມຍຢູ່ທຸກຄົນ. ນີ້ ບາງເທື່ອຄັນມາ ມານີ້ແທ້ ສັນຊາດຕະຍານຂອງສັດປ່າມາແຕ່ເທິງລົງລຸ່ມນະ. ແຕ່ວ່າບໍ່ເຫັນຮອຍເຫັນຫຍັງ ບໍ່ມີວ່າຮອຍຊິມາທ່ຽວຊັ້ນ ມິດ ບໍ່ມີຫຍັງເລີຍ. ໂອ້ ມັນສູງແທ້. ປູສ່ຳພໍໄດ້ນັ່ງທຸກຄົນ ສ່ຳພໍໄດ້ປ່ຽນ ພໍໄດ້ໄປເຈັບກົ້ນນະ. ໂອ້ ນົກເປົ້າມາແລ້ວເຕັມຕົ້ນຕົວນະ ແບບມັນມາເຝົ້າຊື່ໆ ແຕ່ມັນບໍ່ເຂົ້າທຸກຄົນ. ນົກເປົ້າມາຈັບໄຂ່ໆນີ້ທຸກຄົນ ນີ້ມາຈັບຕົ້ນນີ້ນະ ໄຂ່ໆນີ້. ເມຍຢູ່ລຸ່ມພຸ້ນ ເມຍຢູ່ຕົ້ນ ຢູ່ໃນເງົາມັນຢູ່ລຸ່ມພຸ້ນ. ໄຂ່ມັນທີ່ມັນມາແຕ່ນີ້ກໍມີທຸກຄົນ ມື້ແລງນີ້. ນົກກະແຕດນົກຫຍັງບໍ່ເຂົ້າທຸກຄົນ ມີແຕ່ນົກເປົ້ານະ ເຫິງໆເຂົ້າແຕ່ໜຶ່ງ ມາຮ້ອງແຕ່ນີ້ນະ. ຕາເວັນກຳລັງຊິຕົກດິນ ນອນຫຼິ້ນໃນກົກໄມ້ທຸກຄົນ ດີກວ່າຢູ່ບ່ອນນະ. ບາງທີເພິ່ນຊຸກໃຫ້ກໍມີເດ້ ໝາກໍຄອກແຄກໆຫົວທັບນີ້ກໍບໍ່ໄດ້ຫຍັງເດ້ທຸກຄົນ. ເອົາ ຖ້າລຸ້ນນຳກັນນະ ພາເມຍມານອນນະ ຢູ່ຕົ້ນໝາກໄຮ ນາງນອນຢູ່ລຸ່ມ ໃຫ້ນາງນອນຕ່ຳໆນະ ກາງມຸ້ງນອນຢູ່ຫັ້ນ ເພາະວ່າອູ່ມັນມີມຸ້ງຢູ່. ເຮົາຂຶ້ນມາເທິງນະ ໄກ່ຄົວມັນເຂົ້າຕັ້ງແຕ່ເວັນນະ ເຮົາມາແລ້ວມັນອອກນະ ກໍເລີຍບໍ່ທັນມັນ. ນີ້ເຮົາຊິກ້ານໃນຫ້ວຍແລ້ວເລາະລົງເມືອເລີຍນະ ຈັກໜ້ອຍນີ້ ສ່ຳເດືອນຂຶ້ນນີ້ເຮົາກໍເມືອນະ. ມີນາຍພານເຊີຍໂຕ ຍິງຢູ່ລຸ່ມນີ້ ຕ່ຳເລີຍ. ໂອ້ຍ ເຈົ້າຈະມານັ່ງຢູ່ຕົ້ນໄມ້ຕົວນີ້ກໍສຽວນະທຸກຄົນ ເພາະວ່າມັນມືດຊາວລາວນີ້ ບາງທີເຂົາກໍຄິດວ່າລີງໄດ້ຢູ່ຕົ້ນໄມ້ນີ້ ອັນຕະລາຍນະ. ເພາະສະນັ້ນແຫຼະ ຕ້ອງຫູດີຕາໄວທຸກຄົນ ຟັງສຽງເຂົາເຈົ້າຍ່າງ ຖ້າໄດ້ຍິນຫຼືຈັ່ງໃດກໍເບິ່ງເຂົາຫັ້ນແຫຼະວ່າແນວໃດແນວໃດນະ. ຕາເວັນຕົກດິນແລ້ວທຸກຄົນ ກະຮອກກໍບໍ່ເຂົ້ານະ ມິດອິມຊິມເລີຍ. ໄກ່ປ່າມາແນວນີ້ນີ້ ມັນຂຶ້ນມາປະໂລແນວນີ້ແພງ ເຮົາກໍເຄີຍເຫັນມັນນະ. ເຮົາຄິດວ່າກະແຕຍ່າງຂຶ້ນມາແຊັກໆໆ ກຳລັງວ່າຊິຈັບເອົາປືນ ມັນກໍປະໂລມາຮອດພີ້ແຫຼະ. ມັນເຫັນບາດນີ້ ໂອ້ ບິນໄປພຸ້ນ ໄກ່ຂົວໂຕດຽວທຸກຄົນ ໂຕຜູ້ຊ້ຳ ເສຍດາຍເດ້ ເພາະວ່າມັນເຫັນເມຍເຮົາຜູກອູ່ຫຍັງ ມັນໂຄ້ງມາທາງນີ້ນະ. ຄັນວ່າຈັບປືນທັນຮຽບຮ້ອຍທຸກຄົນ ນີ້ ເດລົງບາດນີ້ບໍ່ໄດ້ຫຍັງ. ໂອ້ ເສຍດາຍ ມັນມາເຮົາບໍ່ໄດ້ຍິນເດ້ ເພາະວ່າເຂົາຈູດປ່ານະ ສຽງມັນກໍບໍ່ດັງບາດນີ້. ຢູ່ໃນຂັນຕົວໜຶ່ງທຸກຄົນ ນີ້ນະ. ຢູ່ລຸ່ມຂັນຕົວໜຶ່ງ ແລ້ວກະຢູ່ທາງຫຼັງເຮົານີ້ຕົວໜຶ່ງ ຢູ່ນີ້ນີ້ຕົວໜຶ່ງ ຫຼາຍຢູ່ໄກ່ນີ້ ລົງທຸກຄົນ. ຄົນເຍືອງຢູ່ລຸ່ມຢູ່ຫ້ວຍພຸ້ນ ເຫັນແສງໄຟເຂົາເຈົ້າຍິງ ເຍືອງຂຶ້ນມານະ. ສະເພາະວ່າແຖວນີ້ພວກປາພວກຫຍັງບໍ່ຄ່ອຍມີທຸກຄົນ ເບິດນະ. ແຄ່ວ່ານັ້ນ ມື້ອື່ນເຊົ້າເຮົາຈະມາດັກຍິງໄກ່ຕົວນີ້ນະ. ມື້ແລງນີ້ເຮົາຊົ່ວເອງທຸກຄົນ ເຮົາບໍ່ໄດ້ຕຽມນະ ເພາະວ່າເຮົາໄປວາງໄວ້ກະບັງຂ້າງໆນີ້ ແລ້ວກະນອນຕັດຄລິບທຸກຄົນ ເວລາວ່າງກໍເລີຍນອນຕັດຄລິບນະ ຟັງແຕ່ສຽງເອົາ ເຖິງມັນມາຈະຄ່ອຍຕຽມນະ. ບັດນີ້ມັນມາແຊັກໆ ອັນນີ້ ມາລຸກເບິ່ງ ມັນກໍມາໂປໂລແຫຼະ ກໍເລີຍບໍ່ທັນນະ. ໂອ້ ໄປລົງບັດນີ້ ເມຍຢູ່ລຸ່ມບໍ່? ຈະໄດ້ເຮີ້ຍ ຈະເຫັນບໍ່ໄກ່ຂົວມາຫວ່າງແລງນີ້? ມາໃນນີ້ວ່າຕິ ໄດ້ຍິນກໍໂພໂພໃກ້ໆ ກະ ມັນເຫັນຂ້ອຍ ຂ້ອຍກຳລັງວ່າຊິຈັບເອົາກະບັງ ກໍບອກໃຫ້ໄດ້ຍິນແກງໄກ່ແລ້ວ ເນາະ. ຂ້ອຍຄິດວ່າມັນເຫັນຂ້ອຍບໍ່ ຂ້ອຍຊິວ່າ ຄັນເຮົາບໍ່ຕີງມັນບໍ່ເຫັນໄກ່ ຂ້ອຍບໍ່ໄດ້ຕີງ ຂ້ອຍນອນຢູ່ຊື່ໆ ມັນບໍ່ໄດ້ສັງເກດ ມັນເບິ່ງອີ່ຫຍັງຕີງແນວນັ້ນແນວນີ້ ມັນຈັ່ງເບິ່ງ ມັນຈັ່ງວ່າຄົນບໍ່? ຄັນເຮົາບໍ່ຕີງມັນບໍ່ເຫັນ ຂ້ອຍກໍວ່າຢູ່ ມັນວ່າຊິເຫັນຂ້ອຍ ຂ້ອຍບໍ່ໄດ້ຕີງ ມັນເຫັນຂ້ອຍພຸ້ນຢູ່ຕົ້ນໄມ້. ໂອ້ ຕາມດີເນາະ ມື້ອື່ນເຊົ້າເຮັດຈັ່ງໃດເດ້ ຈຶ່ງຊິໄດ້ຍິງມັນ. ຫາຕົ້ນໄມ້ຂຶ້ນຄັກໆ ນັ່ງແຕ່ຂີ້ດິນແຮງບໍ່ໄດ້ຍິງມັນ. ເອົາບໍ່? ມັນເຫັນກ່ອນບໍ່? ໂອ້ ຕາດີຄືຫຍັງພວກນີ້ ຄັນບໍ່ເຮັດຊຸມ. ເອົ້າ ຄົນເຍືອງຢູ່ລຸ່ມພຸ້ນ ມັນເຫັນສຽງປືນເຂົາເນາະ. ກໍຢູ່ເທິງກໍມີສາມບາດ ບໍ່ ມັນໄດ້ຍິນໄປປົງປາງປົງປາງ. ເອົ້າ ຂ້ອຍຄິດວ່າໄມ້ ຈັ່ງວ່າແຫຼະ. ລຽນທຸກຄົນ ເອົາມັນລົງນ້ຳເຮີ້ຍ. ເຮົາຈັບຂຶ້ນມາ ເອົາ ມາບ່ອນເຮົາບາດນີ້ ຈະໄດ້ເຮີ້ຍ ເມື່ອຍ ໂອ້ຍເນາະ. ໂອ້ ພໍດີແຫ້ງພໍດີໄກ່ເຮົາກະ ແມ່ນໄດ້ຫວ່າງແລງນີ້ຄັກອີກ. ໄປຖ່າຍນີ້ເດີ ດຽວຂ້ອຍຈະຂຶ້ນໄປເຍືອງເບິ່ງຫ້ອງໂຕນີ້. ສຽງຫຍັງຖອນຢູ່ຈາຍເທິງພຸ້ນ ມັນແລ່ນຂຶ້ນຄາໆຢູ່ເທິງພຸ້ນ. ຫຍັງກິນ ມະມ່ວງຕົກລົງມາ. ໂອ້ ບາງກິນນະ ແລ້ວກໍມັນຕົກບາດນີ້ ເມືອທຸກຄົນ ເຫິງເຕີບແລ້ວມານີ້ ເຫັນເມຍມາຢູ່ຜູ້ດຽວ. ສຽງອັນໄດ້ຍິນຢູ່ຄາໆຢູ່ເທິງ ຄືແມ່ນບໍ່ເຫັນກໍຮ້ອນນະ. ອັນທີ່ຊຶ້ງຢູ່ນີ້ຄືຈັ່ງເຫິງ ຢ້ານເມຍເບິ່ງທາງ. ເອົາ ທຸກຄົນ ບາດນີ້ເຮົາກໍຊິພັກຜ່ອນນອນກ່ອນນະ ມື້ອື່ນເຊົ້າຈັ່ງວ່າກັນ. ເມຍນອນຢູ່ຫັ້ນ ນອນຢູ່ໝ່ອງເກົ່າເຮົານັ້ນແຫຼະ ວ່າຊິຍ້າຍກໍບໍ່ໄດ້ຍ້າຍຄືເກົ່າ ເພາະວ່າເຫັນໝາກໄຮນະຫັ້ນ ກັບໝາກແຮນ ຄິດວ່າໄປຍິງເອົາໄກ່ນະທຸກຄົນ ແຕ່ວ່າຜິດພາດນະ ມັນເຂົ້າມາ ແຕ່ວ່າເຮົາບໍ່ທັນວ່າຊັ້ນຊະ ບໍ່ໄດ້ຕຽມການ. ບາດນີ້ເພື່ອຊິຈັບກະບັງມາ ມັນກະເຫັນເຮົາກ່ອນແລ້ວ ບໍ່ແມ່ນເຮົາຕຽມໄວ້ເລີຍຫັ້ນ ມັນມາແຊກໆ ຈັງຫວະນັ້ນເຮົາໄດ້ທັບແລ້ວທຸກຄົນ ເສຍດາຍນະ. ມື້ອື່ນເຊົ້າແກ້ໂຕໃໝ່ທຸກຄົນ ຊິໄປຫັ້ນແຫຼະ ມື້ອື່ນເຊົ້າໄປຍິງກະຮອກ ແຕ່ວ່າເຮົາຊິບໍ່ນັ່ງເລີຍຕົ້ນໄຮ ເຮົາຊິນັ່ງຈະລຸ່ມນະ ກ່ອນມັນຊິໄປຕົ້ນໄຮ ມັນຕ້ອງຜ່ານເຮົາກ່ອນ. ເອົາ ໂອເຄທຸກຄົນ ພັກຜ່ອນກ່ອນ ບາດນີ້ ມື້ອື່ນເຊົ້າຈຶ່ງວ່າກັນ. ຕອນນີ້ຕີ 3 ທຸກຄົນ ນີ້ ດຽວເຮົາຊິໄປຈອບເບິ່ງບ່ອນມັນຫຼຸດວານນີ້ທຸກຄົນ. ວ່າມັນຊິມາແລ້ວບໍ່ມື້ນີ້. ມັນບໍ່ມາມື້ນີ້. ເຫັນກໍບໍ່ມາກິນນ້ຳແດ່ບໍ່? ໄປ ເມືອນະທຸກຄົນ ມາຈອບເບິ່ງຊື່ໆນະ. ພັກຜ່ອນນີ້ທຸກຄົນ ເພາະວ່າມັນບໍ່ທັນແຈ້ງນະ ນອນຕໍ່. ໄປຈອບເບິ່ງ ມັນບໍ່ເຫັນທຸກຄົນ ມັນບໍ່ໄດ້ມາມື້ນີ້ນະ. ກະຮອກມາທ້ວງແຕ່ເຊົ້າແລ້ວທຸກຄົນ ນີ້ເບິ່ງ ໂອ້ ມັນໄປພຸ້ນແລ້ວທຸກຄົນ. ເຮັດບາດນີ້ເຮົາໝົດທາງໄປແລ້ວ ຊິໄດ້ອອກຄືນທາງເກົ່າລະ ໄປລົງໄປລຸ່ມແລ້ວທຸກຄົນ. ໄປເບິ່ງອັນນັ້ນ ບັງໄຮຫັ້ນແຫຼະ ໄປນັ່ງດັກຍິງໄກ່ກ່ອນ ໄປ. ຕົ້ນໄຮຢູ່ເທິງທຸກຄົນ ແຕ່ວ່າເຮົາຈະຂຶ້ນຕົ້ນນີ້ນະ ຕົ້ນນີ້ເໝາະຂະໜາດ ນີ້ ແຖວນີ້. ໄປ ດຽວຂຶ້ນຕົວນີ້ເລີຍ. ຂຶ້ນມາແລ້ວທຸກຄົນ ບາດນີ້ເໝາະຂະໜາດນະ ຖ້າມັນມານີ້ ຮັບຮອງວ່າບໍ່ເຫັນເຮົາແນ່ນອນນະ. ນີ້ ມາແຕ່ລຸ່ມພຸ້ນທຸກຄົນ ມື້ວານນີ້ມັນຍ່າງມາແຕ່ລຸ່ມນະ ໄກ່ນີ້. ນີ້ມາແຖວນີ້ແຫຼະ ເຮົາມາແຕ່ກີ້ນີ້ມັນຕື່ນເຮົານະ ໄກ່ຂົວໂຕມັນຕື່ນເຮົານະ ຈັກມັນແລ່ນໄປທາງໃດ. ເອົາ ເພາະວ່ານາຍພານມັນຍິງມາເຊົ້ານີ້ຢູ່ນີ້ນະ ຕຸ່ມແລ້ວເພິ່ນຍິງ. ຖ້າລຸ້ນນຳກັນທຸກຄົນວ່າຊິມີຫຍັງມານະ. ນັ່ງໃນນີ້ລະວັງແຕ່ນາຍພານທຸກຄົນ ເພາະວ່ານາຍພານບາງຄົນນີ້ມາບໍ່ໄດ້ຍິນສຽງເລີຍເດ້ ເພາະວ່າເຂົາບໍ່ໄດ້ໃສ່ເກີບນະ ເຂົາຄອຍຈອບໄປຈອບໄປ. ຄືຈັ່ງອາຈານນີ້ມານີ້ ໂອ້ ຂະໜາດວ່າເຮົານັ່ງຟັງຄັກບໍ່ຄັກ ຍັງບໍ່ໄດ້ຍິນສຽງນະ. ໂອເຄນະທຸກຄົນ ສຽງນາຍພານນີ້ດຽວເວົ້າກັນ. ເຂົາເຈົ້າພັກຢູ່ລຸ່ມນີ້. ບໍ່ສົ່ງຊິເຂົ້າແລ້ວທຸກຄົນ ເພາະວ່ານາຍພານເພິ່ນຢູ່ນີ້ນະ ເພິ່ນເວົ້າກັນເລີຍ. ຍິງອີກແລ້ວທຸກຄົນບ່ອນນີ້. ໂອ້ຍ ອັນນີ້ລົງເດ້ ເຈົ້າໜ້າທີ່ລູກປືນເຂົາເດ້ນີ້. ເຮົາຍິງອີ່ຫຍັງວະ? ເຮົາເລາະຮອບທີບຍັງບໍ່ໄດ້ຍິງ. ໄປລົງໂຕນ ຈະໄດ້ຖືກລູກພຸກເດ້ນີ້. ເດປືນມາຕະພີກະຖືກລູກຫຼົງເດ້ນີ້. ໄດ້ບ່ອນນັ່ງຄັກ ເປັນແນວນີ້ນະ. ພາຍໃນຕົວນີ້ຂຶ້ນງ່າຍນະ ຕົວນີ້ ຕົວນີ້. ດຽວເຮົາຈະໄປເບິ່ງວ່າຄົນບ້ານເຮົາບໍ່. ດຽວໄປສ່ອງເບິ່ງຈັກໜ້ອຍນະ. ເຂົາເຈົ້າພັກຢູ່ນີ້ອີ່ຫຼີທຸກຄົນ. ທີມງານເຂົາປະມານສີ່ຄົນ ສາມສີ່ຄົນນະ ມາຫາປາ. ເຮັດຫຍັງກິນເຮີ້ຍ? ປີ້ງກະຮອກ. ກະຮອກມັນມາຢຽບດັງເຈົ້າອີກບໍ່ຕອນເຊົ້າ? ໂອ້ ມື້ເຊົ້ານີ້ມັນມາແຕ່ເຊົ້າໆນີ້ ຮອກແລກ ອັກແລກ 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 ອັກແລກ. ໂອ້ ມັນກໍຮອກໄປພຸ້ນເລີຍ. ຄືບໍ່ຈັດການມັນໂລດ. ໂອ້ ບັງອາດຂະໜາດ. ເອົາ ດຽວເຮົາຊິໄປນັ່ງຫຼິ້ນຢູ່ຫັ້ນ ກະຊ້ຳເມຍເຮັດກິນແລ້ວ. ບໍ່ມານຫຍັງ ຄົນຢູ່ໃນຫັ້ນສີ່ຄົນ ຢູ່ລຸ່ມ. ໂອເວກໂອເວກ ກໍຊິຍິງໄກ່ຄັກໆ. ໂອ້ຍ ອົບເບິດໄກ່ແທ້ນະ. ນີ້ລາບກະຮອກເຮົາ. ເອົາ ລຸຍບາດນີ້ ມາເອີຍມາ. ຈ້ະ. ໂອ້ຍ ນັ່ງໃນຂີ້ດິນຊາຍນີ້ແຫຼະ ຢ່າຂວັດຂີ້ດິນຊາຍໃສ່ເດ້. ມັນກໍຊິຂວັດຫັ້ນແຫຼະ. ເອົາຫຍັງມາພີ້ ເອົາ ໃຫ້ພີ່ນ້ອງມາກິນເຂົ້ານຳກັນ. ກິນເຂົ້າແລ້ວກໍຍ່າງນະ. ໂອ້ຍ ໄປລອບໃດກໍບໍ່ໝານ. ຍັງໄຄຢູ່ ຍັງບໍ່ໄດ້ກິນ. ຄົນຫຼາຍອີ່ຫຼີ ມາວ່າໄກແລ້ວຍັງມີຄົນຫຼາຍນະ. ເຂົາກໍຄືກັນກັບເຮົາແຫຼະ ມາຫາກິນ. ເຂົາສີ່ຄົນ ຜົມມີແຕ່ນາຍພານ ໄປແຕ່ແມັກ ຊິໄດ້ຢູ່ດອກ ແນວກິນບໍ່ຂາດດອກ. ເວົ້າຜູ້ໜຶ່ງກັບຜູ້ໜຶ່ງ. ເວົ້າຫຍັງ ເຈົ້າຢາກໃຫ້ກູເປັນນາຍພານນຳເຈົ້າບໍ່? ນີ້ເຮົາໂຕຄົນດຽວ ປະມານຄືປະມານຫຍັງ ຫຼາຍຄົນ ຜູ້ໜຶ່ງບໍ່ໝານ ຜູ້ໜຶ່ງໝານ ຜູ້ໜຶ່ງບໍ່ໝານ ຜູ້ໜຶ່ງໝານນະ. ຄືເຮົາໄປແຕ່ລະເທື່ອແຫຼະທຸກຄົນ ກັບທີມງານເຮົານະ ບໍ່ຜູ້ໜຶ່ງກໍຜູ້ໜຶ່ງ ເຮົາຊິວ່າບໍ່ມີຜູ້ໃດໄດ້ອີ່ຫຼີ ແຕ່ກໍໜ້ອຍນັກນະ ຄັນວ່າໄປຫຼາຍຄົນ ບໍ່ຜູ້ໜຶ່ງກໍຜູ້ໜຶ່ງ. ຄັກອີ່ເນາະ. ເປັນໄງເນາະ. ກິນເຮີ້ຍ ກິນແລ້ວກໍຍ່າງ ຈ້ະ ຫາເກັບຜັກໜາມເມືອເລີຍ. ງ່າຍແມ່ເຖົ້າ. ໂອ້ ແມ່ນລວກຜັກໜາມກິນກັບອັນນີ້ເນາະ. ແມ່ນ. ຫຍັງ ລົມບໍ່? ລົມ. ນີ້ນະ ມາຖ້ວມໄປເທົ່ານີ້ ໄປໃນນີ້ລະ ແກລກໆໆໆ ໄປພຸ້ນເລີຍ ຕົ້ນໆພຸ້ນ ຈຸດ ເຫາະ ວ່າອີ່ຫຼີ ເຫາະແທ້ນີ້ ຊຸມຄັກໆນຳບາ ບ່ອນໃດເພິ່ນເຄີຍທ່ຽວ ຫານັ່ງດັກ ໄດ້ຍິນເລີຍ. ເຢຍນຳ. ຄຳໃຫຍ່ໆ ຕາຕີໂລດ. ຄຳຕາສວດ ຍຸບເທື່ອໜຶ່ງ ພໍດີມົວລ້ຽວນຳ ລ້ຽວນຳເຮົານີ້ໄປນີ້ ບໍ່ໄດ້ເປີດໄຟ ວ່າຊິໄປຈອບເບິ່ງບັກເວີ ແຕ່ມັນຫຼຸດອີ່ຫຼີແຫຼະ. ເມື່ອວານນີ້ມັນລົງປະມານທ່ຽງຄືນນະ ມັນລົງ ມັນບໍ່ໄດ້ລົງມື້ຄືນນີ້ ມື້ແລງມັນອາດຊິລົງ ມັນບາງມື້ລົງ. ຈະໄປຢຽບນ້ຳນະຫັ້ນ ເພາະວ່າເດືອນແຈ້ງນະ ບໍ່ຕາຍໄຟກໍໄດ້ ຍ່າງໄປມິດ. ບໍ່ໄດ້ຍິນອີ່ຫຍັງ ບໍ່ຄຸ້ມເລີຍ ໄປຢຽບນ້ຳຕື່ມອີກນີ້. ຍັງລູກພີ່ ເຂົ້າ ເອົາ ຍັງ ເຮີ້ຍ ມັນຊິສວບກົ້ນເຈົ້າເຮີ້ຍ. ສວບກົ້ນອີກ ສວບເຜັດ ສວບໄດ້ກໍບໍ່ສວບເນາະ. ຄົນຍັງບໍ່ຫວງເມຍປານໃດດອກ. ແນວນີ້ແຫຼະ ມີເມຍງາມ ຂ້ອຍກໍເຂົ້າໃຈເຈົ້າຄືກັນ. ງາມບໍ່ນີ້? ກໍງາມກວ່າເຈົ້າ. ມາວົງແລ້ວບໍ່ໄດ້ງາມ. ຮະ? ນຳປາກກາມາວົງບໍ່ໄດ້ງາມ. ກໍບໍ່ທົນວົງແລ້ວ ບໍ່ທົນຂີດແລ້ວ ໄດ້ມັນງາມຄູ່ບ່ອນ. ອໍ ນັ້ນນະ ບາດນີ້ເກັບ ເມືອບ້ານພຸ້ນແຫຼະ. ຕອນນີ້ປາແຫ້ງ ກົບ ຍັງດີ ຍັງມີຢູ່ເນາະ ມີແນວກິນຢູ່. ເອົາໃສ່ເບິດເນາະ ແນວນີ້ ກົບ ໂອ້ ຄືໃນແຕ່ໄດ້ໄກ່ເນາະ ນີ້. ໃສ ຫຼາຍເຕີບຢູ່ທຸກຄົນ. ຄົນທີ່ວ່າເຮົາພໍ້ຢູ່ຫັ້ນນັ້ນ ຄົນບ້ານບ່າວສະບາຍເອງນະທຸກຄົນ ສີ່ຄົນ. ວ່າແລ້ວຄຸ້ນໆນະ ແຕ່ວ່າເຮົາເບິ່ງແຕ່ໄກ ເຮົາກໍບໍ່ໄດ້ເຂົ້າໄປທັກທາຍນະ. ເຂົາເຈົ້າມາຫາປາທຸກຄົນ ເຂົາເຈົ້າຫຼາຍເຕີບນະ. ພຸ້ນເຂົາເລາະມາແຕ່ພູເລາະພຸ້ນ ເຂົາໄດ້ຫຼາຍນະ. ເອົາ ເກັບແລ້ວແລ້ວບໍ່ເຮີ້ຍ? ໂອ້ ເຄື່ອງຂອງເຮົາຍັງຫຼາຍເນາະ. ເອົາ ເກັບມອງກ່ອນບາດນີ້ ເດີນທາງເມືອນະ. ເມືອແຕ່ເຊົ້າແດ່ມື້ນີ້ ເພາະວ່າເຮົາຢູ່ໄກເດ້. ໄປ ເຄື່ອງຂອງນີ້ພຽບ ຂະໜາດວ່າປະມານຫຍັງນີ້ ຍັງໜັກຢູ່. ມື້ໜຶ່ງເຮົາຊິໄປເຊື່ອງໄວ້ຢູ່ພຸ້ນທຸກຄົນ ເພາະວ່າຢູ່ນີ້ຫັ້ນ ເບິ່ງສະຖານະການນີ້ຄືຍັງເຫິງນະ ເພື່ອຊິໄດ້ມາອີກ ເພາະວ່າມັນບໍ່ມີຫຍັງໃຫ້ຫາເລີຍ ນອກຈາກວ່າແນວອື່ນນະ. ປານີ້ກໍມັນບໍ່ມີ ສັດປ່າຫັ້ນຫຼາຍ ແຕ່ກະຮອກນະ ຕາມທີ່ເຮົາເບິ່ງ. ໝູມັນກໍບໍ່ໄດ້ລົງຢູ່ລຸ່ມ ມີແຕ່ຮ່ອງຕົວນີ້ແຫຼະມັນລົງ. ນີ້ຮ່ອງນ້ອຍຕົວນີ້. ຄັນຊິໄປຫາລ່າ ຫຼືວ່າເຮົາຢູ່ຫຼັງກະສວຍ ເຮົາລົງໄປຮ່ອງເທິງໆ ຮ່ອງມະນຸດຫັ້ນ ສັດປ່າຄືຢູ່ເດ້ລະທຸກຄົນ. ຄັນຊິເວົ້າລວມໆແລ້ວກະ ມັນກໍມີທຸກບ່ອນນະທຸກຄົນ ແຕ່ມັນບໍ່ຫຼາຍນະ ບ່ອນລະໂຕສອງໂຕຈັ່ງຊີ້ ລົງມາດູດ ຈັກຊິພໍ້ມັນຍາມໃດ. ບໍ່ໄດ້ຫຼາຍນະ ໄປຫັ້ນກໍມີ ໄປນີ້ກໍມີ ແລ້ວແຫຼະ ປ່າມັນກໍກວ້າງ ຈັກມັນຊິຢູ່ໝ່ອງໃດ ຈັກມັນຊິມາເວລາໃດ. ຄືມື້ຄືນນີ້ແຫຼະ ເຮົາໄປຈອບມັນກໍບໍ່ມາ ຖ້າມັນມາກໍຈັກຊິໄດ້ຍິງມັນຫຼືບໍ່ ອີກເລື່ອງໜຶ່ງອີກຕົວໜ້າ. ເອົາ ຍ່າງ ຕອນນີ້ລົດເຮົາກໍຢູ່ລະຫວ່າງ 3 ຫຼັກ 4 ຫຼັກແລ້ວທຸກຄົນ. ກໍຍັງໄຄຢູ່ເນາະ ທີມງານສີ່ຄົນບາງຢ່າງເຂົາຍັງຍ່າງຮອດພຸ້ນແຫຼະ ໄຮ່ເຮົາພຸ້ນແຫຼະ. ເອົາ ໂອ້ຍ ຂອນໄມ້ຕົວນີ້ກໍ ເອີ ວ່າມັນລົ້ມອີ່ຫຍັງຕັນທາງນີ້ ບ່ອນອື່ນມີຕັ້ງເຍອະຕັ້ງແຍະບໍ່ລົ້ມ. ຈ້ະ ຈ້ະ ໄປຍ່າງ ຍ່າງກ່ອນ ໄປນຳທາງນີ້ແຫຼະ. ມັນເມື່ອຍແລ້ວມັນຫຶນເດ້. ບ້າ ຍາມກາງຄືນກໍຫຶນຄືນເດ້ເດີ. ຕົກລົງຫັ້ນບໍ່ໄດ້ລົງເອົາໄດ໋. ເຈົ້າມີອ່ະບັດນີ້ ຫາໃໝ່. ໂອ້ ເພື່ອຊິໄດ້ ຊືດຍັງມີອ່ະ. ເອົາ ເອົາ ເອົາຕົວນີ້ອີກ. ຂົ່ມຂືນເອົາເລີຍຫັ້ນແຫຼະ. ເອົາກໍບໍ່ເອົາດອກ. ໃສ່ສູດນັ້ນແຫຼະຈຶ່ງຊິໄດ້. ໄປທຸກຄົນ ບັດນີ້ເມືອນະ ຮອດລົດຮອດລາງແລ້ວກະ ເພິ່ນແຫຼະຊິມາຫາເລາະເກັບຜັກໜຸ່ງຜັກໜາມແຖວທາງໜ້າພຸ້ນແຫຼະ ຄັນມັນມີນະ. ຄັນບໍ່ມີກໍເມືອເລີຍ. ຕອນນີ້ກະ 10 ໂມງ ຊິເຂົ້າ 11 ໂມງແລ້ວ. ຈັກຊິຮອດເຮືອນຈັກໂມງນະ. ໄປ ຜິດພາດໜ້ອຍໜຶ່ງພຸ້ນແຫຼະ ລົງຫ້ວຍພຸ້ນແຫຼະ. ເອົາ ມາພໍ້ທີມງານທຸກຄົນ ທີມງານພຽບຢູ່ນີ້. ໂອ້ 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 ເນາະ ໝານຂະໜາດເນາະ. ໂອ້ຍ ກັນຮູ້ນີ້ ມາແຕ່ມື້ວານນີ້ແຫຼະ ໄດ້ກິນແນວກິນ. ມາຈັກມື້ລະເຈົ້າ? ຫ້ວຍ ສາມສີ່ມື້ນີ້ແຫຼະ. ໂອ້ ເມືອແລ້ວມື້ນີ້ຫາ. ສະດົນລີເນາະ ເຫັນແຕ່ຮອຍລົດນຳໄປ ວ່າຊິໄປຫາ. ໂອ້ ຢ່າຫຼົງ ບໍ່ໄດ້ໄປ. ໂອ້ ເນາະ ແກ້ມກ່ອນຈຶ່ງເມືອ ກິນກ່ອນເມືອ. ເອົາ ແກ້ມແມ່. ໂອ້ ແມ່ກິນແລ້ວ ຄືເປັນແບບບໍ່ຄືກິນຄືຕອນນັ້ນ ແຕ່ວ່າຮູ້ສຶກແບບປຸ້ນໆ ໄດ້ໄຫມວະ. ໂອ້ ຫົວໜ້າເພິ່ນມາມື້ນີ້ປອດໄພເນາະ. ປອດໄພແນວໃດ ມື້ຄືນນີ້ເຈົ້າບໍ່ເຫັນ. ໂອ້ ສະໝູມື້ຄືນນີ້ ດຸດຊິເວົ້າ. ໂອ້ ສະແດງວ່າເພິ່ນຊ່ວງແລ້ວເນາະ. ໂອ້ ເດີ ຄັນເພິ່ນບໍ່ຊ່ວງເຂົ້າມາ ກູຊິເອົາຢາງກະຕິວແລ້ວດີເພິ່ນ. ຄີຍເຫັນເພິ່ນເປັນຈັ່ງຊີ້ຈັກເທື່ອ. ໂອ້ ຢູ່ນີ້ກາງມຸ້ງໃຫ້ເພິ່ນຄືນນີ້. ໂອ້ ກາງອີ່ຫຍັງ ບໍລິຈາກເລືອດໃຫ້ຍຸງແລ້ວແຫຼະ ຄົນໂຕນີ້ມັກບໍລິຈາກດອກ. ເອີຍ ມັນບໍ່ແມ່ນອັນນັ້ນ ກາງມຸ້ງຄືຫັ້ນ. ໂອ້ ຂອງຢູ່ນອກມຸ້ງ. ໂອ້ຍ ຄືກັນ ວ່າກະທາງໂຕນີ້ຄັນຫາງບ່ວງຄືຕ່ຳແຕ່ເພິ່ນເນາະ. ເອີ ແນ່ເອົາມາແລ້ວ. ເອີຍ ໂອ້ ພຸ້ນ ຫ້ອຍລົດຈື່ຂະໜາດເນາະ. ໄປຈອດຢູ່ພຸ້ນພຸ້ນແຫຼະ ຢູ່ບ່ອນພວກເຈົ້າ ອັນນັ້ນ ຄົວໝູໃຫຍ່ຫັ້ນ. ໂອ້ ໂອ້ ເອີ ຜ້າຫົ່ມນະ ເຫັນບໍ່ ຜ້າຫົ່ມ? ຜ້າຫົ່ມໃສ? ຜ້າຫົ່ມຈານ. ຈັກແລ້ວ ພະຍານ ໄປເຫັນອັນນັ້ນ ໄປເຫັນອີ່ຫຍັງວະ ໄປເຫັນຮອຍລົດເພິ່ນໂທ້ ໃນລົດສະພານກະປຸງ. ໂອ້ ນຳຈຳນຳຮອຍໝູເນາະ. ໂອ້ ເຕັງວະ ເວລາມັນລຶບໆ ມັນປະສົມກັນກັບຮອຍລົດໄຖ ມັນແມ່ນບໍ່? ອັນນັ້ນເດ້ ຮອງມະນຸດ ອັນມັນລົງບັກເວີໂຕດຽວ. ໂອ້ ມັນລົງ ຂ້ອຍນອນຫັ້ນລະດີ ແຕ່ມັນບໍ່ດຸດກົ້ນ. ມາເບິ່ງຕອນເຊົ້າ ໂອ້ຍ ມັນງາງເທົ່ານັ້ນ ຈຶ່ງກະທຶກເທບ. ໂອ້ ມັນກິນໝາກປາງຢູ່ນີ້ ຄັກບໍ່ຖິ້ມ. ເມົາ ນີ້ບໍ່ ມີບໍ່ໝາກປາງຢູ່ນີ້? ບໍ່ມີຈະໄດ້ ຂ້ອຍພົກນີ້ນັ່ງ. ໂອ້ ໂອ້ ໝານຮອນເນາະ. ໂອ້ ໝານເດີທີມງານ ແນ່ນອນ. ມານາບໍ່ເຄີຍກິນເລີຍ. ໂອ້ ທີມງານໝານຮອນ ບໍ່ໄດ້ຫຍັງ ກໍໄດ້ກະຮອກໂຕໜຶ່ງກັບໄກ່ໂຕໜຶ່ງ. ໂອ້ຍ ຄືວ່າ ໄດ້ຍິນຢູ່ດອກ ພວກນັ້ນວ່າຝັງກະປູຢູ່ຫັ້ນ ພໍ່ຝັງກະປູຢູ່ຫັ້ນ. ພວກອັນນັ້ນໄດ້ຮິດບໍ່? ມາໃນນີ້ບໍ່? ຢູ່ນີ້ແຫຼະ. ໂອ້ ແກກິນສົ້ມກິນຫຍັງນີ້ເດ້. ໂອ້ຍ ເອົາຂອງຝາກມາຝາກພັນລອຍກ່ອນນີ້. ມາ ຈັບແປດເທື່ອກໍຈັບໄດ້ແນວນີ້. ນັ້ນໄດ້ອີກ ຈັບແຕ່ມື້ ດຽວໆ ຈະມາສັ່ນແຕ່ມື້ນີ້. ເປັນຈັ່ງໃດ? ສັ່ນຈະກິນເຫຼົ້າ. ໂອ້ ເອົາ ໂອ້ ກິນແລ້ວກໍໄປຫານອນແຕ່ຕົ້ນໝາກປາງອີກເດີ. ແນວນີ້ວ່າຕ້ອງ ບໍ່ຊັ້ນຈະຜ່ານນີ້ບໍ່ໄດ້ດອກ. ເຈົ້າມາຕ້ອງມີຄ່າຖ່ານຄ່າຫຍັງໄດ້ ເຫັນບໍ່? ປ້ອມຫຍັງ ຄັນວ່າກິນນ້ຳກິນໃນ. ພໍດີເຂົ້າທ່າແລ້ວເນາະ. ພໍດີເຂົ້າທ່າແລ້ວເນາະ. ວ່າມື້ຄືນນີ້ໝູນສຳມະຄັງເຮັດແນວນີ້ເລີຍ. ຫົວເຮັດນີ້ເລີຍ ຍ້ອນຫົວລົງເຮັດ. ໂອ້ ພັນລອຍເສີບຂະໜາດເນາະ. ນີ້ ປີ້ງຮອນ ມາ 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 ມາກິນແລ້ວບໍ່? ອັນນີ້ເລີຍໄດ້. ໂອ້ ໝານປາຂະໜາດເນາະ ມາໃນນີ້ ຈະໄດ້ກິນແລ້ວບໍ່? ເອົາເລີຍ. ໂອ້ ຄັນໄດ້ພໍເອົາໂຕນີ້ຍົກເອົາ ຍົກເອົາແລ້ວເນາະ. ບໍ່ມີແນວຕອບແທນ ຈະເອົາເຫຼົ້າໃຫ້ ເຂົາຈະມີແຕ່ ບໍ່ເອົາແຕ່ແນວຕອບແທນເຮົາ. ຄັກໆ ເອີ ດີຂຶ້ນແດ່ແລ້ວເນາະ. ຂີ້ກາກເຊົາເລີຍ ຂີ້ກາກ ເຊົາແລ້ວບໍ່? ໂອ້ໂຫ ຂີ້ກາກກໍເຊົາບັດນີ້. ໂອ້ ເຊົາເບິດແລ້ວ ຂະໜາດເນາະ. ຍັງເຫຼົ້າບໍ່ເຊົາ ເຫຼົ້າກິນເລີຍ. ໂອ້ ຂີ້ກາກກໍເຊົາ ເຊົາເລີຍເດີ ຂີ້ກາກເດີ. ໂອ້ ໂອ້ FC ວ່າ ໂອ້ ແຕ່ພັນລອຍສົກກະປົກວ່າ ສົກກະປົກນີ້ມັນຍັງເປັນເວີຍ. ຂີ້ກາກ ຄັນບໍ່ສົກກະປົກມັນບໍ່ໄດ້ເກີດເທື່ອທີບໃດ. ເອົາໂດຍຊິນຳຫົວນີ້ ໂຕກະແມ່ງຍຳເດ້ຊິ. ໂອ້ ເຂົາມັນຊິເຊົາ ມັນຊິອອກປີໃໝ່ສົງການແລ້ວເດ້ ວ່າເຂົາຊິຫົດນ້ຳຫົດຫຍັງ. ຜູ້ສາວຫົດ ບໍ່ໄດ້ເຫັນຂີ້ກາກ ບໍ່ຄືໄດ້ຢູ່ຄໍ ເປັນຈັ່ງໃດ ຢູ່ທາງບໍ່ເປັນ. ໂອ້ ຍຳລູກຫວານເວີຍ. ຫວານຫຼາຍ. ໂອ້ ດຽວບໍ່ແມງວັນຕອມປາກດອກ ຈະໄດ້ກິນອາຫານດີຢູ່ນີ້. ແມ່ນບໍ່? ຫວານ ດູມິດ ບໍ່ແມ່ນເມຍຈິກກອກກັນເລີຍ ຂີ້ຢູ່ທີ່ລົດຫັ້ນນະ ຂີ້ໄປຈັ່ງໃດຕົກຂຸມວ່າຊິວ່າ ຂ້າມຶງເລີຍຊິວ່າ. ບໍ່ ຂ້ອຍເຄີຍໄດ໋ ກໍຊິວ່າແນວນີ້. ແມ່ນຫັ້ນແຫຼະ. ເອົາມາໄດ້ເມຍໃສ່ແຕ່ງ່ວມຕອບ. ໂອ້ ຂະໜາດເນາະ ປະສົບການເນາະ. ຂີ້ນີ້ຕາແນມເບິ່ງຫຍັງ ຕົ້ນແຕ່ຂຸມ ເຕະຕາຍແລ້ວ. ໄປກັບເມຍໄດ໋ ດຽວນີ້ຫັ້ນໄປກັບໝູ່. ຂະໜາດເນາະ. ເຮັດຈະເຄີຍບໍ່? ແอบໄປກັບເມຍນີ້. ເອົາ ບໍ່ເຄີຍ. ໝູ່ໃສ່ແຕ່ງ່ວມຕອບນີ້ ຕາທັງແນມໄປທາງໃດເຫັນຂຸມຍັງໂຕນຫົວ ເມຍເຮັດແລ້ວແຫຼະ. ເອີ ຄັນເມຍເລັ່ງລົດແຮງ ຍິກແຮງຂຽບ. ໄປ ສ່ວນບັດນີ້ເຮົາກໍເມືອນະ. ໝໍ້ໜຶ່ງກໍພໍດີປະໄວ້ໃຫ້ທີມງານເລີຍ ເພາະວ່າເຂົາບໍ່ໄດ້ເອົາໝໍ້ໜຶ່ງມານະ ມີແຕ່ໝໍ້. ເຮົາວ່າຊິເອົາໄປເຊື່ອງຢູ່ພຸ້ນແຫຼະ ກໍເລີຍບໍ່ໄດ້ໄປເຊື່ອງຊ້ຳ ປະໃຫ້ເຂົາເຈົ້າເຊື່ອງເລີຍ. ໄປ ບັດນີ້ເມືອ. ເອົາ ໂອເຄເນາະທຸກຄົນ ບັດນີ້ຄລິບນີ້ກໍບໍ່ມີຫຍັງນະ ຊິຂໍຈົບໄວ້ສ່ຳນີ້ແຫຼະ. ຈະໄດ້ກໍຂອບມຸກຂອບໃຈຫຼາຍໆທີ່ຕິດຕາມຮັບຊົມນະ. ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ບາງທີຮອບໜ້ານີ້ອາດຈະໄດ້ຂຶ້ນກັບທີມງານນະ ຄັນວ່າອັນນັ້ນ ເບິ່ງສະຖານະການ ບາງທີກໍໄປກັບເມຍ ບາງທີກໍໄປກັບທີມງານກັນ ຢ້ານແຕ່ມັນຈັງຫວະມັນບໍ່ຕົງກັນນະ ຄືຈັ່ງເຮົາເມືອນີ້ ເຮົາຢູ່ສອງມື້ນີ້ ເຂົາກຳລັງລົງເມືອນີ້ ມັນກໍບໍ່ຕົງກັນນະທຸກຄົນ ເຮົາກໍຈຳເປັນຕ້ອງໄດ້ຂຶ້ນນະ ແບບວ່າ ເອົາງ່າຍໆ ຄືຫາຄລິບໃຫ້ພີ່ນ້ອງຫັ້ນແຫຼະ ໄດ້ຮັບໄດ້ຊົມແຕ່ລະມື້ ແຕ່ລະມື້ ກະບໍ່ແມ່ນເລື່ອງງ່າຍນະທຸກຄົນ ເພື່ອຊິໄດ້ແຕ່ລະຄລິບນະ. ເອົາ ໂອເຄນະ.